ເປັນຫຍັງເນາະ. ໂອ້ ໄປໃສນີ້? ເກັບຜັກ. ມີງານບໍ່ບ້ານເຮົາມື້ນີ້ເນາະ? ງານເນາະ ງານດອງ ງານດອງ. ຄືວ່າຜູ້ນີ້ກໍຍັງບໍ່ມີຄູ່. ທຸກຄົນ ຕອນນີ້ກໍເດີນທາງມາຮອດວັດແລ້ວເນາະ ຖືວ່າເປັນວັດດັງແຫ່ງໜຶ່ງຂອງບ້ານເຮົາເນາະ ຂອງເຂດເມືອງຊົນນະບູລີ. ເປັນຫຍັງ ເປັນຫຍັງ? ມາຮອດຂົວເນາະ ຂົວວັດນ້ຳລິນ ຂົວພະທາດແກ້ວ ຂົວໃໝ່. ເສັ້ນທາງກໍຖືວ່າລຳບາກຫຍຸ້ງຍາກພໍສົມຄວນເນາະ ເປັນຫົວໜ້າເດັກນ້ອຍນະ. ວ່າເສັ້ນທາງນີ້ກໍລອດປ່າລອດດົງໄປເນາະທຸກຄົນ ໄປບໍ່ຊຽນ ທາງບໍ່ໄດ້ເລີຍ ທາງຍາກຫຼາຍ ມີແຕ່ຕໍ ຕໍຫຼາຍ ແຕ່ຕໍແຕ່ຕົ້ນທາງໄມ້. ຕອນນີ້ກໍຮອດບ່ອນຮອດທີ່ແລ້ວ ຕອນນີ້ສະມາຊິກກໍໄດ້ທະຍອຍລົງຈາກລົດຈາກລາງແລ້ວເນາະ. ໂອ້ ຫຼາຍຄົນ ຫຼາຍຜູ້ຫຼາຍຄົນໄດ໋ພີ່ນ້ອງ ຈຳໄດ້ບໍ່? ໂອ້ ຕົວກຳເໝືອນຕົ້ນໄມ້ເນາະ. ມັນອອກລ່າເນາະ. ສະບາຍດີ ເປັນມືຂັບລົດໃຫ້ເຮົາມື້ນີ້. ໂຊເຟີ ສະບາຍດີ ບ່າວເດ້ພີ່ນ້ອງ ບ່າວໂສດເນາະ. ແຕ່ວ່າໄດ້ລົງຕົ້ນໄດ້ນີ້ກໍວ່າແປ້ນຍອດເດ້ພີ່ນ້ອງ ຫຼາຍເນາະ ຫຼາຍຄົນ. ໂອ້ ຫຼາຍຜູ້ຫຼາຍຄົນຂະໜາດນີ້ ມາຫຼາຍເນາະ. ເກັບ ເກັບ ເກັບ. ຄືວ່ານ້ອງນ້ອຍເນາະ ລູກຫຼານເນາະ ຢາກມານຳ ໂຕກໍພາມາຊະ ມານຳກັນຈັ່ງມ່ວນເພິ່ນວ່າ. ສະບາຍດີ ສະບາຍດີ ສະບາຍດີ. ນ້ອງນັກຮຽນພີ່ນ້ອງ. ເອົາຕົວງາມໆເດີ. ວ່າລົດເຈົ້າ ຊິມຕົວຕິ. ໂອ້ ຫຼາຍໆ ນ້ອງນ້ອຍຫຼາຍພີ່ນ້ອງ ຫຼາຍສົມຄວນເດ້. ຖ້າຖາມ ເຂົາເຈົ້າຊິຖາມວ່າຜູ້ໃຫຍ່ມີບໍ່ໃນບ້ານເນາະ ກໍມີຄືກັນເນາະທຸກຄົນ ແຕ່ວ່າເຂົາເຈົ້າກໍໜ້າຈະເຮັດວຽກສ່ຳໜຶ່ງຢູ່ບ້ານເນາະ ວ່າການມາປ່າມາດົງນີ້ກໍເລີຍໃຫ້ນ້ອງນ້ອຍມາ. ສະບາຍດີຜູ້ບ່າວ ບ່າວໄທບ້ານເນາະ. ເອົາ ເກັບ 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 ລູກຫຼານເກັບ ເອົາໂຕງາມໆເດີ ມັນຈັ່ງຊິແຊບ. ໄດ້ຫຼາຍແລ້ວບໍ່? ຮະ? ໄດ້ເຄິ່ງສອບແລ້ວບໍ່? ມີອີກກຸ່ມໜຶ່ງເນາະ ຄືວ່າແຍກກັນໄປເກັບ ເຂົາເຈົ້າຈະໄປເກັບຜັກອີກຊະນິດໜຶ່ງ ເຮົານີ້ກໍຖືວ່າເກືອບເຕັມລົດແລ້ວຕອນນີ້ເນາະ ກໍຍັງຂາດ. ເດີນທາງຕໍ່ພີ່ນ້ອງ. ໂອ້ ເປັນກຸ່ມເປັນໂງນອີ່ຫຼີພີ່ນ້ອງເອີຍ ວ່າຫຼາຍເນາະ ເຈົ້າຈັກມານຳເນາະ. ຕິດລົດຜ່ານຫະ ໂຊເຟີກໍໃຈຮ້ອນພີ່ນ້ອງເອີຍ ເພາະວ່າຢ່າເລັ່ງໄວເດີ ແຮງບໍ່ໄດ້ເລັ່ງໄວ. ກໍຖືວ່າເຖິງຈຸດໝາຍເປັນທີ່ຮຽບຮ້ອຍເນາະທຸກຄົນນະ ຈຸດໝາຍທີສອງເນາະ ທີ່ພວກເຮົາຊິໄດ້ເດີນທາງມາເດັດຜັກອີກພີ່ນ້ອງເອີຍ. ຖືວ່າມາກັບນ້ອງນ້ອຍ ຫຼາຍຜູ້ຫຼາຍຄົນຄືເກົ່າເນາະ ຍັງບໍ່ທັນໄດ້ຮອດບ້ານຮອດຊ່ອງເທື່ອເນາະ. ເບິ່ງນັບເບິ່ງວ່າ ໜ້າຈະຫຼາຍເນາະ. ເປັນປະມານ 20 ເນາະທຸກຄົນ ສອງ ສີ່ ຫົກ ແປດ 10 12 14 16 18 20 ໂອ້ ຖືວ່າບັນຈຸໄດ້ຫຼາຍຄົນເນາະ 20 ປາຍຄົນພີ່ນ້ອງ. ຖ້າວ່າໂຕນັບລວມແລ້ວເນາະ ຖືວ່າເກີນ 20 ເກີນ 20 ເນາະ. ແຕກຫຍາບໆ ພີ່ນ້ອງເອີຍ. ໄປໆ ທາງນີ້ບໍ່ໄປບໍ່? ໄປ. ມາທຸກຄົນ ຜັກທີ່ໄດ້ມານີ້ກໍເປັນຜັກທຳມະຊາດທັງນັ້ນເລີຍນີ້ ຖືວ່າຫຼວງຫຼາຍເນາະ ກຳລັງປົ່ງງາມໆເລີຍ ໄລຍະເດືອນນີ້ ເພາະວ່າໃກ້ປີໃໝ່ເນາະ ຈະປີໃໝ່ແລ້ວທຸກຄົນ ພືດຜັກກໍຈະສວຍງາມ ໃບໄມ້ນານາພັນແຕ່ລະຊະນິດກໍປ່ຽນໃບຖອດສີເນາະ. ແລ້ວບໍ່? ເບິ່ງດູ ວ້າ ເຄິ່ງສອບແລ້ວທຸກຄົນນີ້ ມີແຕ່ຜັກສະເໝກນະວະນີ້. ຜັກກະເດົາຢູ່ໃສ? ຜັກກະເດົາມີບໍ່? ໄດ້ບໍ່? ມື້ແລງນີ້ກໍເຕັມທີ່ແລ້ວ ມື້ແລງ. ໂອ້ຍ ນ້ອງນ້ອຍມີແຕ່ຜູ້ດຸໆເດ້ທຸກຄົນ ຂະຫຍັນຂັນແຂງເນາະ ແລ່ນຈິດຈັດຈິດຈັດໄປ ໄປຜູ້ໃຫຍ່ເນາະ. ເພາະວ່າໃຊ້ງານໄດ້ເດ້ພີ່ນ້ອງ ສຳລັບບ້ານນອກບ້ານນາຂອງເຮົາເນາະ. ແຕ່ວ່າການຫຼິ້ນໂທລະສັບນີ້ກໍຍັງບໍ່ປານໃດ ເຂດນີ້ຍັງບໍ່ປານໃດທຸກຄົນ ຖ້າທຽບໃສ່ເຂດໃນເມືອງ ຫຼືວ່າບ່ອນອື່ນເນາະ. ບ່ອນອື່ນນີ້ອາດຈະໃຊ້ໂທລະສັບຄູ່ມືເນາະ ແຕ່ສຳລັບບ້ານເຮົານີ້ຍັງບໍ່ຄ່ອຍມີ ມີຈຳນວນໜ້ອຍເນາະທຸກຄົນ ບໍ່ແມ່ນວ່າບໍ່ມີດອກ ເຂດເຮົານີ້ ຖືວ່າມີຈຳນວນໜ້ອຍເດ້ ທີ່ເຂົາເຈົ້າຫຼິ້ນໂທລະສັບ ຕິດໂທລະສັບ. ສ່ວນຫຼາຍສ່ຳນີ້ຍັງຫຼິ້ນໃນມະຂາມຢູ່ບ້ານເຮົານີ້ ຫຼິ້ນໃນມະຂາມຊ່ວງນີ້ ເພາະວ່າລະດູມະຂາມສຸກເນາະ ຈະຫຼິ້ນໃນມະຂາມ ຫຼືວ່າຫຼິ້ນຢາງ ຢູ່ຜານຳເນາະ. ເນາະ ບ່າວ ຄົນກຸ່ມນີ້ເປັນກຸ່ມຜູ້ບ່າວໄທບ້ານອີກຄົນໜຶ່ງເນາະ ຜູ້ບ່າວໂສດເນາະ. ນີ້ບ່າວສົມຈິດນີ້ກໍຖືວ່າຍັງໂສດເລີຍນີ້ ໂສດເດີ ໂສດເດີ. ອັນນີ້ບ່າວສັງແອ ສັງແອໃນຕຳນານເນາະ. ເສືອນີ້ຖືວ່າເປັນບ່າວວິນ ສາລະວິນ. ທາງນັ້ນເດ້ ໂສພົນ ໂສພົນກັບອີ່ຈັງມ່ອນນີ້ ຊື່ຈັ່ງໃດເກາະ? ຮະ? ສຳລັບຕອນນີ້ແມ່ນກັບມາລວມຕົວກັນອີກຄັ້ງໜຶ່ງເນາະທຸກຄົນ ກໍຖືວ່າຖ້າໃຫຍ່ໝົດນີ້ກໍ ໂອ້ ພໍແຮງເດ້ນີ້ ຖ້າເປັນລູກແມ່ດຽວນີ້ເນາະ ຖ້າເປັນລູກແມ່ດຽວໝົດນີ້ນີ້ ປາດໂທ້ ບໍ່ຈັກແນວຊິວ່າເນາະທຸກຄົນ. ເກັບເງິນໄປຊື້ໂທລະສັບໂລດ ຄົນລະ ເຄື່ອງລະ 5,000 ກໍຮອດ ເປັນລວມເປັນແສນບໍ່ໄດ້ 20 ປາຍຄົນເນາະ ເກັບເງິນໄປ 100,000 ສຳລັບຊື້ໂທລະສັບເນາະ ຄ່າເສື້ອຜ້າຕ່າງຫາກເນາະທຸກຄົນ. ກໍຖືວ່າ ຖ້າທຽບໃສ່ທີມຟຸດບອນນີ້ກໍສອງທີມເນາະ ໄດ້ສອງທີມພີ່ນ້ອງ 20 ປາຍຄົນ ບໍ່ອັນນັ້ນແລ້ວ ໄອ້ໝໍຟ້ອນຫາຜູ້ສາວ. ຕອນນີ້ກໍໄດ້ຜັກກໍຫຼາຍເຕີບສົມຄວນເນາະ ກໍຊິໄດ້ພານ້ອງໆກັບບ້ານກັບຊ່ອງເນາະຕອນນີ້. ໂອ້ ໄດ້ປະມານສອງສອບເນາະ ສອງກະສອບເນາະທຸກຄົນ. ໂອ້ຍ ຫຼາຍຜູ້ຫຼາຍຄົນເດ້ມາມື້ນີ້ ເປັນນ້ອງໆໜ້າຮັກເນາະ. ກໍບໍ່ເຄີຍມາຫຼາຍປານນີ້ຈັກເທື່ອດອກທຸກຄົນນະ. ເດັກນ້ອຍເຂົາເຈົ້າເຫັນລົດເນາະ ເຫັນລົດເຫັນລາງ ຢາກຂຶ້ນ ຢາກມາ ຢາກມ່ວນ ຢາກຊື່ນນະ. ເຫັນໝູ່ມາກໍເລີຍທະຍອຍກັນມາໝົດເນາະ. ສຳລັບຕອນນີ້ກໍເດີນທາງມາຮອດຫ້ວຍແລ້ວເນາະທຸກຄົນ ວ່າມັນຊິຂຶ້ນຫຼືບໍ່ເນາະ. ອັນ ໂອ້ ບໍ່ຂຶ້ນທຸກຄົນ ບໍ່ຂຶ້ນ. ຕອນນີ້ກໍເດີນທາງມາຮອດຫ້ວຍ ຫ້ວຍທີສອງເນາະ ໃກ້ຮອດບ້ານແລ້ວທຸກຄົນ. ເຮົາຕ້ອງມາລຸ້ນນຳກັນວ່າລົດເຮົາມັນຊິຂຶ້ນຫຼືບໍ່ເນາະ. ບັນທຸກຜູ້ໂດຍສານນີ້ຖືວ່າເຕັມຄັນລົດເນາະ ຖືວ່າຈັດເຕັມເລີຍທຸກຄົນ. ໂອ້ ແຮງສົມຄວນເດ້ພີ່ນ້ອງ ສົມຄວນເນາະ ຖືວ່າໂອເຄໃຊ້ໄດ້ລະສ່ຳນີ້. ໂອ້ ໄດ້ໄຮ່ໄດ້ທົ່ງໄດ້ທ່າເນາະ ມີງົວຄວາຍ ມີງົວມີຄວາຍເນາະທຸກຄົນ. ຖືວ່າມີໄກນຳທາງເນາະ ຂີ່ລົດໄຟຟ້າ ຂີ່ໄຟຟ້າມາຫຼັງເນາະທຸກຄົນ. ງົວກໍຕື່ນເພາະງົວ ເອົ້າ ເຕັ້ນສັກກະຍອມຂອງເຄງ ບໍ່ເຄີຍເຫັນຄົນຫຼາຍ. ຢຽບ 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 ຢຽບ. ລາມໆ ລາມໆ ສ່ຳລູກເປັດພີ່ນ້ອງເອີຍນີ້. ເສັ້ນທາງພີ່ນ້ອງ ເສັ້ນທາງ ຄືວ່າທຸກຍາກລຳບາກແຮງ ຍາກເນາະ ລະວັງນ້ຳເດີ. ຊາຍແຫຼະພີ່ນ້ອງ ດິນຊາຍ ຊາຍມັນກໍເລີຍຟືດແດ່ໜ້ອຍໜຶ່ງເນາະ ບໍ່ຄືທາງດິນແດງໃດພີ່ນ້ອງ ທາງດິນຊາຍ ທາງທົ່ງທາງຜາເນາະ ທາງປ່າເຂົາດົງ. ລະວັງນ້ຳພີ່ນ້ອງ ນ້ຳ ນ້ຳ. ທາງກໍຫ້ອມເດ້ທຸກຄົນ ບໍ່ຫ້ອມຫຼາຍເນາະ ຄືວ່າຫຼີກກັນບໍ່ໄດ້ນະ ລົດນີ້ ມາພໍ້ກັນນີ້ກໍ ໂອ້ ລຳບາກ ຖືລະດູຍາມໜ້າກໍຊິເປັນຕົ້ນໄຮ່ນາໄດ໋ທຸກຄົນເອີຍ. ອັນນີ້ຍັງດີແຕ່ເປັນລະດູແລ້ງເນາະ ລະດູແລ້ງຈະບໍ່ມີເຂົ້າມີນ້ຳເນາະ. ຕອນນີ້ກໍເດີນທາງມາຮອດບ້ານຮອດຊ່ອງແລ້ວເນາະ.